ສະຖານເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ ຈັດພິທີສະເຫຼີມສະຫຼອງວັນສ້າງຕັ້ງ EU ຄົບຮອບ 76 ປີ ທີ່ນະຄອນຫຼວງວຽງຈັນ. ພິທີໄດ້ຈັດຂຶ້ນໃນຕອນຄ່ຳຂອງວັນທີ 7 ພຶດສະພາ 2026 ເປັນກຽດເຂົ້າຮ່ວມມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ທູດຕານຸທູດ ແລະ ແຂກຖືກເຊີນ. ທ່ານ ມາກ ກາລີເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວວ່າ ວັນເອີຣົບແມ່ນກົງກັບວັນທີ 9 ພຶດສະພາຂອງທຸກໆປີ, ຖືເປັນວັນຄົບຮອບຂອງຖະແຫຼງການຊູແມນ ຄົບຮອບ 76 ປີ, ເຊິ່ງເປັນຂໍ້ສະເໜີຂອງທ່ານ ໂຣເບີດ ຊູແມນ ລັດຖະມົນຕີຕ່າງປະເທດຂອງຝຣັ່ງ ກ່ຽວກັບການຮ່ວມມືລະຫວ່າງປະເທດໃນເອີຣົບ, ເຊິ່ງເປັນຈຸດເລີ່ມຕົ້ນຂອງສະຫະພາບເອີຣົບໃນປັດຈຸບັນ ແລະ ມີຂຶ້ນພຽງ 5 ປີ ພາຍຫຼັງສົງຄາມໂລກຄັ້ງທີ 2 ໄດ້ສິ້ນສຸດລົງໃນປີ 1950. ທ່ານທູດ EU ເນັ້ນໜັກວ່າ ໄດ້ມີການຮ່ວມກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຫຼາຍໆດ້ານ ເຊັ່ນ ເສດຖະກິດ, ການຄ້າ, ກະສິກຳ ແລະ ການທ່ອງທ່ຽວ, ພື້ນຖານໂຄງລ່າງ ແລະ ສິ່ງແວດລ້ອມ, ການຄຸ້ມຄອງ ແລະ ວຽກງານອື່ນໆ. ສຳຄັນ, ສະຫະພາບເອີຣົບເປັນຜູ້ສະໜັບສະໜູນຫຼັກໃນການກະກຽມໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນທ້າຍປີ 2026 ເພື່ອຮັບປະກັນການຂ້າມຜ່ານຢ່າງລົງລຽນ. ສະຫະພາບເອີຣົບໃຫ້ຄຳໝັ້ນສັນຍາວ່າ ຈະຮັກສານະໂຍບາຍພາສີ 0% ສຳລັບສິນຄ້າສົ່ງອອກຂອງລາວ ຕໍ່ໄປອີກ 3 ປີ, ໂດຍມີເປົ້າໝາຍທີ່ຈະສ້າງເງື່ອນໄຂທາງດ້ານການຄ້າທີ່ເປັນປະໂຫຍດພາຍໃນປີ 2030 ພາຍໃຕ້ຍຸດທະສາດທີມເອີຣົບ. ງົບປະມານການຊ່ວຍເຫຼືອໄດ້ເພີ່ມຂຶ້ນມາເປັນ 825 ລ້ານເອີໂຣ ສຳລັບສົກປີ 2021 ເຖິງ 2027 ເພື່ອສຸມໃສ່ເສດຖະກິດສີຂຽວ, ວຽກງານການປົກຄອງ ແລະ ການສຶກສາ.